ເຮັດຫຍັງເອື້ອຍຂວັນຫັ້ນນະ ຈັບໄປລູບໄປກຳມັນເຮັດຫຍັງ? ອ້າວ ກະເຮັດຫຍັງເນາະ ເບິ່ງແມ ມີແຕ່ຄົນເລື່ອນຜ່ານຄລິບເຮົາ ມີແຕ່ຄົນບໍ່ເບິ່ງຄລິບເຮົາ ກະແຕ່ງໂຕແຫຼະເນາະ ໃຫ້ງາມ ໃຫ້ເຊັກຊີ ຄືຈັ່ງຄົນທີ່ພໍ່ລຸງເພິ່ນມັກນະ. ຢ່າໄປຈັບໄປກຳມັນຫຼາຍ. ອ້າວ ເຮັດຈັ່ງໃດກໍບໍ່ຖືກໃຈເດ້ ເບິ່ງແມ ເຮັດຄລິບອີ່ຫຍັງລົງກໍບໍ່ເບິ່ງ. ແມ່ນ ເຮີ້ຍ ຄຽດອະ. ຕິແຕ່ເຮົາບໍ ຕິເຮົາເປັນຜູ້ສາວບ້ານນອກບໍ ຫຼືວ່າຈັ່ງໃດ? ຄືບໍ່ມັກເບິ່ງຄລິບພໍ່ລຸງ ຄືເລື່ອນຜ່ານ. ແມ່ນ ພໍ່ລຸງຄືເປັນຄົນແບບນີ້ ຄືບໍ່ເບິ່ງຄລິບອີ່ຫຼາແດ່? ຄືມາໃຈດຳແທ້ເດ້ເນາະ. ແມ່ນ. ສະບາຍດີ ສະຫວັດດີຈ້າ ສະຫວັດດີພີ່ໆ FC ທາງຝັ່ງໄທ ແລ້ວກໍຝັ່ງລາວທຸກຄົນ. ມື້ນີ້ມາພົບກັບເຮົາທັງສາມຄົນອີກແລ້ວພີ່ໆ. ແມ່ນ. ແຕ່ມື້ນີ້ຊິມາລົມກັນ ມາຄຸຍກັນໃຫ້ພີ່ໆຟັງ ຄືວ່າເປັນຫຍັງຊ່ວງນີ້ເນາະ ຄລິບກໍບໍ່ຂຶ້ນ. ແມ່ນ. ເຮັດຄລິບທຸກມື້ທຸກມື້ ແຕ່ວ່າຍອດວິວກໍຫຼັກພັນຫຼັກພັນພີ່ໆ. ເປັນຈັ່ງໃດ ຢາກໃຫ້ອີ່ຫຼ້າເຮັດຄລິບຫຍັງ ຄອນເທັນຫຍັງໃຫ້ເບິ່ງ? ເມັ້ນມາ. ເມັ້ນມາບອກມາໄດ້ເດີພີ່ໆເດີ. ແມ່ນ. ເຮັດແນວໃດຊິຖືກໃຈພີ່ໆນະເນາະ. ແມ່ນ ພວກເຮົາກໍຊິຍອມເຮັດທຸກຢ່າງເນາະ. ແມ່ນ. ເພື່ອພີ່ໆ FC ມາເບິ່ງຄລິບຈຸເຮົາ. ຈຸເຮົາກໍ ຖ້າພີ່ໆບໍ່ເບິ່ງ ຈຸເຮົາກໍເລີ່ມທໍ້ແລ້ວ. ແມ່ນ ບໍ່ມີກຳລັງໃຈເຮັດຄລິບຕໍ່. ແມ່ນ. ບໍ່ແມ່ນຫຍັງເດ້ ຕອນນີ້ທີ່ພະຍາຍາມເຮັດຄລິບທຸກມື້ ລົງມື້ໜຶ່ງສີ່ຫ້າຄລິບນະພີ່ໆ ເກັບເງິນໄປທ່ຽວປະເທດໄທ. ແມ່ນ. ນີ້ ນ້ອງລໍລາກໍຢາກໄປ ນ້ອງນ້ຳຕານກໍຢາກໄປ. ເຮີ້ຍ ຈະໄປກໍຄືຊິດີນະ. ຜູ້ໃດກໍຢາກໄປແມ່ນບໍ່? ຢາກໄປທ່ຽວປະເທດໄທນະ. ແມ່ນ ຢາກໄປ ຢາກໄປເບິ່ງປະເທດໄທວ່າເປັນຈັ່ງໃດ ຕາມທີ່ເຮົາເຫັນບໍ່ ຫຼືວ່າ ເຮົາກໍບໍ່ຮູ້ແຫຼະ ເຮົາບໍ່ເຄີຍໄປ ກໍຢາກໄປເຫັນປະເທດເພິ່ນນະ. ເອີ ຢາກໄປເຫັນ ຢາກໄປເບິ່ງເນາະ. ແມ່ນ. ວ່າຈັກວ່າຊິເປັນຈັ່ງໃດ. ແຕ່ກໍເລີຍພາກັນເຮັດຄລິບທຸກມື້ທຸກມື້ ເກັບເງິນສະສົມໄວ້ ຖ້າເບິ່ງວ່າເບິດເດືອນນີ້ເຮົາຈະໄດ້ເທົ່າໃດເນາະ. ເພາະວ່າແບບເຮົາກໍຄົນເບິ່ງບໍ່ຫຼາຍ ພີ່ໆ ກໍໄດ້ໜ້ອຍ ມື້ໜຶ່ງສອງສາມຫຼຽນຈັ່ງຊີ້ເນາະ. ກະຊິພະຍາຍາມສະສົມໄວ້ ເພາະວ່າຖ້າພວກເຮົາໄປທ່ຽວປະເທດໄທນະ ກໍຈະໄປສາມຄົນ ຄ່າໃຊ້ຈ່າຍມັນກໍຈະຫຼາຍແດ່ ເພີ່ມຂຶ້ນແດ່ເນາະພີ່ໆເນາະ. ຕອນນີ້ກະຝາກພີ່ໆທຸກຄົນເດີ ຜ່ານມາເຫັນພວກເຮົາແລ້ວ ກໍຝາກມາເບິ່ງຄລິບ ມາກົດໄລກົດແຊແດ່ ຫຼືວ່າພີ່ໆຄົນໃດທີ່ຢາກຮູ້ອີ່ຫຍັງເນາະ ກ່ຽວກັບນ້ອງໆ ກະຖາມເຂົ້າມາໄດ້ທຸກຄົນ. ແມ່ນ ຊີວິດເນາະ ຖາມແບບຊີວິດ. ແມ່ນ ຖາມເຂົ້າມາໄດ້ເລີຍ. ຄລິບນີ້ ດຽວພວກເຮົາຊິເຮັດຕໍ່ໄປ ຊິເຮັດແບບຄລິບຕອບຄຳຖາມແດ່ ແມ່ນ Q&A ອີ່ຫຍັງຈັ່ງຊີ້ນະ. ແມ່ນ. ເອີ ເຮັດຄລິບຕອບຄຳຖາມພີ່ໆແດ່ ຫຼືວ່າພີ່ໆຢາກໃຫ້ເຮັດຄລິບອີ່ຫຍັງກະແນະນຳພວກເຮົາມາໄດ້ເດີ ຊິໄດ້ເຮັດຄລິບລົງໃຫ້ພີ່ໆເບິ່ງ ຊິໄດ້ຖືກໃຈເນາະພີ່ໆເນາະ. ແມ່ນ. ເພາະວ່າຊ່ວງນີ້ແບບມັນອອກໄປຖ່າຍຄລິບຢູ່ນອກບໍ່ໄດ້ນະພີ່ໆ. ມັນຝົນຕົກເນາະ. ຝົນຕົກ ທາງຍາກ ທາງກໍຍາກ ທາງກໍເປື້ອນ ພວກເຮົາກໍເລີຍແບບເຮັດຄລິບຣີແອັກຊັນ ແຕ່ວ່ານ້ອງໆກໍຢາກເຫັນ ດ້ວຍຄວາມທີ່ນ້ອງໆຢາກເຫັນ ແລະ ຖາມນ້ອງຂວັນທຸກມື້ວ່າ ອັນນີ້ເປັນຈັ່ງໃດຢູ່ປະເທດໄທ ອັນນັ້ນເປັນຈັ່ງໃດ ແບບນີ້ເນາະ. ແມ່ນ. ເອົາ ກໍບໍ່ເຄີຍເຫັນເລີຍ ບໍ່ເຄີຍໄປ ແຕ່ກໍເຫັນຄລິບກໍຍັງດີເດ້ ຍັງດີກວ່າບໍ່ໄດ້ເຫັນ. ເຖິງຊິບໍ່ໄດ້ໄປກໍຂໍໃຫ້ໄດ້ເບິ່ງຄລິບກໍຍັງດີ. ແມ່ນ ດີກວ່າບໍ່ໄດ້ເຫັນເດ້. ກໍເລີຍຢາກວ່າຢາກເຫັນຢາກເບິ່ງ. ແມ່ນ. ນ້ອງຂວັນກໍເອົາມາໃຫ້ເບິ່ງຄ່າວໆແຫຼະເນາະພີ່ໆ ວ່າມີອີ່ຫຍັງແດ່ ແຕ່ກະຖ້າເບິ່ງວ່າມັນຊິມີອີ່ຫຍັງບໍ່ທີ່ແປກອີກ ຖ້າເບິ່ງພີ່ໆ FC ເພິ່ນຈະສົ່ງມາໃຫ້ເບິ່ງ ເພາະວ່າເອື້ອຍກໍຈັກບໍ່ຮູ້ຊິຫາຫຍັງມາໃຫ້ເບິ່ງ ຖ້າແບບນ້ອງໆຖາມຈັ່ງຊີ້ ນ້ອງຂວັນກໍໄປຫາມາໃຫ້ເບິ່ງເນາະພີ່ໆ ເພາະວ່າຊ່ວງນີ້ກໍເຮັດວຽກຫຼາຍຢ່າງເນາະພີ່ໆ ບາງເທື່ອບາງມື້ກໍບໍ່ຄ່ອຍມີເວລາຖ່າຍຄລິບໃຫ້ພີ່ໆເບິ່ງ ແຕ່ກໍພະຍາຍາມລົງຄລິບໃຫ້ພີ່ໆໄດ້ເບິ່ງທຸກມື້ ມື້ລະສອງ ສາມ ສີ່ ຫ້າຄລິບກໍວ່າກັນໄປເນາະພີ່ໆ ເພາະວ່າເຮັດຫຍັງ? ເກັບເງິນ. ເກັບເງິນ. ແມ່ນ ໄປທ່ຽວປະເທດ ເກັບເງິນເພື່ອໄປທ່ຽວປະເທດໄທ ໄປເບິ່ງປະເທດເພິ່ນ ບ້ານເພິ່ນ ເມືອງເພິ່ນ ຊິພັດທະນາຫຼາຍສ່ຳໃດ ເຮົາຢາກໄປເຫັນ ຢາກໄປເບິ່ງກັບຕາ ໄປສຳຜັດ ຊິງາມຄືຈັ່ງຢູ່ໃນຄລິບບໍ່? ແມ່ນ ຢາກໄປອັນ ສຳຜັດເບິ່ງຫັ້ນເນາະ ວ່າຊິເປັນແນວໃດ ເບິ່ງນຳຮູບແລ້ວອັນມັນຄັກນະ ມັນງາມ. ເບິ່ງໃນຮູບ ເບິ່ງໃນຄລິບແລ້ວມັນຄັກ ມັນງາມ ມັນຖືກໃຈ. ແມ່ນ ມັນສວຍແບບບໍ່ມີຄຳຊິບັນຍາຍແລ້ວນະ. ມັນມີແຕ່ຢາກໄປກັບຢາກໄປແລ້ວນີ້ນະ. ເພາະວ່າຊ່ວງນີ້ນ້ອງໆກໍປິດເທີມພີ່ໆ ແມ່ນ ບໍ່ມີອີ່ຫຍັງເຮັດເນາະ ກໍເລີຍວ່າພາມາຖ່າຍຄລິບນຳ ມາຖ່າຍຄລິບນຳເພື່ອເກັບເງິນໄປທ່ຽວນັ້ນແຫຼະ. ເພາະວ່າຄວາມຝັນຂອງທຸກຄົນກໍຄືຢາກໄປທ່ຽວປະເທດໄທ ຢາກໄປຫຼິ້ນປະເທດໄທເນາະ. ແມ່ນ. ເຖິງຊິແບບບໍ່ໄດ້ໄປໄກ ກໍໄປໃກ້ໆເນາະ ຖ້າເຮົາເກັບເງິນໄດ້ແບບຈຳນວນໜຶ່ງ ເພາະວ່າກ່ອນຈະເປີດເທີມເນາະ ກ່ອນຈະເປີດເທີມນີ້ຕ້ອງໃຫ້ໄດ້ໄປ. ແມ່ນ ໃຫ້ໄດ້ໄປສັກຄັ້ງໜຶ່ງ. ແມ່ນ ກໍຍັງດີ. ຖ້າເອື້ອຍພາໄປແຖວຈັງຫວັດບຶງການນີ້ເດ ຈະໄປບໍ່? ໄປ. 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 ແມ່ນ. ໂອເຄຊັ້ນນະ ດຽວຈະແບບລົງຄລິບທຸກມື້ ຂະຫຍັນລົງຄລິບ ແລ້ວກະຫາຄອນເທັນເຮັດ ວ່າຊິເຮັດຄອນເທັນອີ່ຫຍັງ ແລ້ວກະຖ້າເບິ່ງຄລິບນີ້ລົງໄປແລ້ວ ພີ່ໆເພິ່ນຈະເຂົ້າມາເມັ້ນແນະນຳວ່າຈັ່ງໃດ ແລ້ວກະເຂົ້າໄປເບິ່ງຄລິບນີ້ ແລ້ວກະຈະເອົາມາເຮັດພີ່ໆ ຫຼືວ່າພີ່ໆຢາກໃຫ້ເຮັດຄລິບຫຍັງກະຄອມເມັນມາເລີຍເດີພີ່ໆ ດຽວພວກເຮົາຈະເຮັດຄລິບລົງໃຫ້ເບິ່ງເນາະ. ມື້ນີ້ຝົນຢຸດແລ້ວມື້ນີ້ ຖ້າເບິ່ງວ່າຝົນຈະມາອີກຕອນໃດພີ່ໆ ເພາະຕອນນີ້ຄືຂໍແຕ່ຝົນຢຸດເນາະ. ແມ່ນ. ກໍແລ່ນອອກມາເຮັດຄລິບ ກໍໄປຫາໝ່ອງເຮັດຄລິບ ເພາະວ່າຢ້ານເຮັດຢູ່ແຕ່ເຮືອນຈັ່ງຊີ້ນະ ພີ່ໆກໍໜ້າຈະເບື່ອ. ເບື່ອ. ເພາະວ່າໄປທາງໃດບໍ່ໄດ້ເດ້ພີ່ໆ. ແມ່ນ. ກະມີແຕ່ໄປໄຮ່ໄປນາໄປສວນ ອອກມາເຮັດຄລິບສ່ຳນັ້ນແຫຼະເນາະ. ສ່ວນຫຼາຍກໍມີແຕ່ໄປສວນ. ຢ່າລືມພີ່ໆເດີ ພີ່ໆຄົນໃດທີ່ເບິ່ງຄລິບມາຮອດຕອນນີ້ແລ້ວ ຝາກແນະນຳແດ່ ຢາກເຫັນເນາະ ຢາກເຫັນອີ່ຫຍັງກະທັກກັນມາໄດ້ ຢາກຮູ້ອີ່ຫຍັງກະຖາມມາໄດ້ພີ່ໆ. ຄລິບນີ້ກໍຝາກໄວ້ສ່ຳນີ້ກັນແລ້ວກັນ ຝາກພີ່ໆທີ່ເບິ່ງມາຮອດຕອນນີ້ແລ້ວ ກົດໄລ ກົດແຊ ກົດຕິດຕາມເປັນກຳລັງໃຈໃຫ້ພວກເຮົາແດ່ເດີ. ຢາກໃຫ້ປັບປຸງອີ່ຫຍັງກໍແນະນຳມາໄດ້ເດີພີ່ໆເດີ. ໄວ້ເຈີກັນໃໝ່ຄລິບໜ້າຈ້າ. ບາຍບາຍ.